ເຊິ່ງວ່າຕອນນີ້ກໍຖືວ່າເປັນການພົບກັນນະທ່ານຜູ້ຊົມ ລະຫວ່າງຊຽງທອງ 2 ທາງເບື້ອງຊ້າຍໃສ່ເສື້ອສີຂາວ ພົບກັບທາງບ້ານຄວາຍ ໃສ່ຢູ່ທາງເບື້ອງຂວາໃສ່ເສື້ອສີຟ້າເນາະ. ເຮົາຈະເຫັນຕອນນີ້ຊຽງທອງນີ້ກໍເປັນເຮືອປະເພນີເນາະ ເຮືອປະເພນີ ເຮືອປະເພນີທີ່ວ່າ ພວກເຮົາມາສັງເກດເບິ່ງວ່າຫຼາຍໆຄູ່ທີ່ແຂ່ງໄປເນາະ ໂດຍສະເພາະແມ່ນພວກເຮົາຈະສັງເກດເຫັນວ່າຢູ່ທາງເບື້ອງຂວານີ້ ຄ່ອນຂ້າງຈະເອົາດີໜ້ອຍໜຶ່ງເດ້ ເພາະວ່າສອງສາມຄູ່ມານີ້ແມ່ນເບື້ອງຂວາກິນໝົດເນາະ. ແມ່ນແລ້ວເນາະ ແຕ່ກໍວ່າບໍ່ໄດ້ເນາະ ລອງນີ້ ພວກເຮົາມາເອົາໃຈຊົມໃຈເຊຍກັບພີ່ນ້ອງບ້ານຊຽງທອງ 2 ຢູ່ທາງເບື້ອງຊ້າຍ ແຂ່ງກັບເຮືອຂອງສະຖາບັນການເງິນຈຳປາລາວຢູ່ທາງເບື້ອງຂວາ. ຕອນນີ້ປ່ອຍອອກມາແລ້ວທ່ານຜູ້ຊົມ ສຳລັບຮອບທີ 1 ຂອງຄູ່ທີ 2 ໃນສາຍ ຂ ເປັນການພົບກັນລະຫວ່າງເຮືອຊ່ວງຂອງບ້ານຊຽງທອງ 2 ຢູ່ທາງເບື້ອງຊ້າຍ ພົບກັບເຮືອຂອງທາງບ້ານຄອຍ ສະຖາບັນການເງິນຈຳປາລາວຢູ່ທາງເບື້ອງຂວາ. ຕອນນີ້ອອກສູ່ພວງປ່ອຍແລ້ວ. ມາແລ້ວພີ່ນ້ອງ ເສື້ອສີຂາວ ຊຽງທອງ 2 ຢູ່ທາງເບື້ອງຊ້າຍ ພົບກັບບ້ານຄອຍ ເສື້ອສີຟ້າຢູ່ທາງເບື້ອງຂວາ. ຕອນນີ້ສາຍນ້ຳນີ້ຖືວ່າຟົ້ງກະຈາຍຢູ່ພໍສົມຄວນແລ້ວຕອນນີ້ເນາະ. ຊຽງທອງຢູ່ທາງເບື້ອງຊ້າຍ ພະຍາຍາມທີ່ຈະເຂົ້າໂຄ້ງດີໆ ຕັ້ງຫຼັກດີໆ ແລ້ວກໍຈະໜີຫ່າງທາງບ້ານຄອຍໃສ່ເສື້ອສີຂຽວ ເສື້ອສີຟ້າ ຈະໄດ້ຫຼືບໍ່ໄດ້ທາງເບື້ອງຂວາ. ຕອນນີ້ຊຽງທອງພະຍາຍາມທີ່ຈະໜີຫ່າງ ພະຍາຍາມທີ່ຈະຕີແຮງແຊງໜີທາງບ້ານຄອຍ. ບ້ານຄອຍເພາະວ່າບໍ່ຍອມເດັດຂາດເນາະ. ຕອນນີ້ພະຍາຍາມທີ່ຈະນຳໄລ່ຕິດໆ. ເອົາລະ ຕອນນີ້ເຂົ້າສູ່ໂຄ້ງ ໂຄ້ງນີ້ເພາະວ່າເປັນໂຄ້ງອັນຕະລາຍ ເປັນໂຄ້ງທີ່ນາຍທ້າຍຕ້ອງຊຳນິຊຳນານ. ແຕ່ຊຽງທອງບອກວ່າອັນນີ້ເປັນທ່າຂອງຂ້ອຍ ເປັນທ່າເຈົ້າຖິ່ນ. ຊຽງທອງພະຍາຍາມທີ່ຈະຕີແຮງແຊງໜີບ້ານຄອຍ ບ້ານຄອຍຈະນຳຊຽງທອງທັນ ຫຼືບໍ່ທັນ? ເຖິງຈະເປັນເຈົ້າທ່າຢູ່ບ້ານເຈົ້າ ຂ້ອຍກໍບໍ່ໄດ້ຫຼຸດລະ. ທາງບ້ານຄອຍຢູ່ເບື້ອງຂວາກໍຈະນຳມາເນາະ ເພິ່ນວ່າຢູ່ເບື້ອງຂວາ ຊຽງທອງຢູ່ເບື້ອງຊ້າຍນີ້ ຈະນຳທັນຫຼືບໍ່? ຕອນນີ້ສູສີກັນຂຶ້ນມາເຂົ້າສູ່ໂຄ້ງທີ 2 ກັນແລ້ວ ເຊິ່ງເປັນຄູ່ທີ 6 ຢູ່ໃນຮອບທີ 1 ເຊິ່ງມີເຈັດຄູ່ດ້ວຍກັນ ເຊິ່ງຄູ່ທີ 6 ນີ້ ບ້ານຊຽງທອງຢູ່ເບື້ອງຊ້າຍ ບ້ານຄອຍຢູ່ ບໍລິສັດຈຳປາລາວ ສະຖາບັນຈຳປາລາວເນາະ ກໍຄືຢູ່ເບື້ອງຂວາ ເຊິ່ງຕອນນີ້ເພິ່ນວ່າຊາວກັນຂຶ້ນມາ ບໍ່ໄດ້ລົດລະພະລະກຳລັງ ຈຸດມຸ່ງໝາຍກໍຄືເສັ້ນໄຊລູກດຽວ. ບ້ານຄອຍວ່າຈັ່ງໃດ? ບ້ານຄອຍຕອນນີ້ຮູ້ສຶກວ່າບ້ານຄອຍຈະຜ່ອນກຳລັງລົງ ຢູ່ທາງເບື້ອງຂວາ ເຖິງອະນຸລັກວ່າທາງເບື້ອງຂວາຈະຊະນະ ແຕ່ເທື່ອນີ້ປ່ຽນແລ້ວນຳມາທາງຊຽງທອງທາງເບື້ອງຊ້າຍ ຊຽງທອງທາງເບື້ອງຊ້າຍ ຕອນນີ້ວ່າຈ້າວແລ້ວ ຕອນນີ້ນະ ຈ້າວແລ້ວ ຄ່ອຍດຶງ ຄ່ອຍຊາວ ຄ່ອຍກິນແບບເພີນໆ ເພິ່ນວ່າສ່ຳນີ້ເປັນງານນ້ອຍເນາະ ບໍ່ຄ່ອຍເປັນງານໃຫຍ່ປານໃດ. ແຕ່ວ່າມາເບິ່ງອີກຕື່ມໜຶ່ງ 100 ແມັດສຸດທ້າຍ ແຕ່ກໍວ່າບໍ່ໄດ້ ບາງທີບ້ານຄອຍອາດຈະມີພະລະກຳລັງ ຈືບຈ້າວມາສົ່ງທ້າຍກໍມີ. ແຕ່ຕອນນີ້ຊຽງທອງໜີແຮງແຊງບ້ານຄອຍໄປແລ້ວ. ເອົາໃຈຊ່ວຍທາງບ້ານຄອຍຂອງພວກເຮົາແດ່ເນາະ ສະຖາບັນການເງິນນີ້ ຈຳປາລາວຂອງພວກເຮົານີ້ ຢູ່ທາງເບື້ອງຂວານີ້ ໄລ່ຄຶດຫຼືບໍ່? ໄລ່ຄຶດຊຽງທອງໄດ້ຫຼືບໍ່? ຊຽງທອງເພິ່ນວ່າສະບາຍໂພດສຳລັບລອງນີ້ນະ ໜັກໂພດເດ້ ພະລະກຳລັງເຈົ້ານີ້ແຂງແກ່ນໂພດ ໄລ່ທັນໄດ້ຫຼືບໍ່? ສຳລັບບ້ານຄອຍຂອງພວກເຮົາ ເອົາ ນາຍຫົວເລີ່ມສັ່ງແມ ສັ່ງທັນລະແມ ຕອນນີ້ນາຍທ້າຍເລີ່ມສະບັດແລ້ວ. ພວກເຮົາສັງເກດເຫັນດີໆວ່າ ຊຽງທອງເລີ່ມເຕະຕົວໜີຫ່າງທາງບ້ານຄອຍສະຖາບັນການເງິນໄປແລ້ວເດີພີ່ນ້ອງເອີຍ. ໂອ້ຍ ຫ່າງໄດ້ຫ່າງໄປ ຫ່າງໄດ້ຫ່າງໄປ. ເອົາລະ ຕອນນີ້ບ້ານຄອຍພະຍາຍາມທີ່ຈະໄລ່ບົດໄລ່ບຽດໄລ່ເສັ້ນໄລ່ສີໄລ່ຈີ້ ຈີ້ທາງບ້ານຊຽງທອງ ທາງບ້ານຊຽງທອງອີກ 15 ແມັດສຸດທ້າຍ ຈະເປັນໃຜ? ໃນທີ່ສຸດກໍເຂົ້າ ເຂົ້າເສັ້ນໄຊ. ຕອນນີ້ເຫັນໄດ້ວ່າທາງເບື້ອງຊ້າຍ ກະເປັນທາງວັດຊຽງທອງ 2 ເຂົ້າສູ່ເສັ້ນໄຊເນາະ ເອົາຊະນະບ້ານຄອຍ ບໍລິສັດຈຳປາລາວ ຢູ່ເບື້ອງຂວາ. ສ່ວນວັດຊຽງທອງ 2 ນີ້ຈະໄປແຂ່ງກັບເຮືອຂອງທາງບ້ານຫາດຫຽນຢູ່ໃນຮອບທີ 2 ເນາະ. ແມ່ນແລ້ວ. ຖືວ່າທາງຕໍ່ໄປເນາະ ເຈົ້າ ກໍຖືວ່າຈົບລົງໄປຫຼາຍໆຄູ່ເນາະ ສຳລັບການແຂ່ງຂັນ. ທີ່ສຳຄັນກໍຂໍຂອບໃຈມາຍັງຜູ້